ມະຫາວິທະຍາໄລແຫ່ງຊາດຮ່ວມກັບອົງການສະຫະປະຊາຊາດສຳລັບເດັກປະຈຳລາວ ແລະ ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ສະເຫຼີມສະຫຼອງວັນສັງຄົມສົງເຄາະອາຊຽນ. ຜູ້ເຂົ້າຮ່ວມໄດ້ທົບທວນຄືນບົດບາດສຳຄັນຂອງນັກສັງຄົມສົງເຄາະ ແລະ ບຸກຄະລາກອນທາງສັງຄົມສົງເຄາະ ໃນການຫຼຸດຜ່ອນຄວາມສ່ຽງຕໍ່ໄພພິບັດ ແລະ ການຕໍ່ຕ້ານສະພາບອາກາດໃນລາວ. ເຊິ່ງວັນທີ 25 ມີນາ 2025 ທີ່ມະຫາວິທະຍາໄລແຫ່ງຊາດ, ອົງການສະຫະປະຊາຊາດສຳລັບເດັກປະຈຳລາວ ແລະ ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ສະເຫຼີມສະຫຼອງວັນສັງຄົມສົງເຄາະອາຊຽນ ໂດຍການເປັນປະທານຮ່ວມຂອງສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ວ່າການອະທິການບໍດີມະຫາວິທະຍາໄລແຫ່ງຊາດ, ທ່ານນາງ ມາກາລີ ໂຮເມເດນ ຮອງຜູ້ຕາງໜ້າອົງການສະຫະປະຊາຊາດສຳລັບເດັກປະຈຳລາວ ແລະ ທ່ານ ກິນດາວົງ ຫຼວງລາດ ຮອງຫົວໜ້າກົມສັງຄົມສົງເຄາະ ກະຊວງແຮງງານ ແລະ ສະຫວັດດີການສັງຄົມ. ມີຄະນະບໍດີ, ຮອງຄະນະບໍດີ, ຜູ້ຕາງໜ້າຈາກບັນດາກະຊວງ, ອົງການຈັດຕັ້ງທີ່ກ່ຽວຂ້ອງ ແລະ ນັກສຶກສາເຂົ້າຮ່ວມ. ການສະເຫຼີມສະຫຼອງຄັ້ງນີ້, ບັນດາຜູ້ເຂົ້າຮ່ວມໄດ້ປຶກສາຫາລື ແລະ ທົບທວນຄືນກ່ຽວກັບບົດບາດສຳຄັນຂອງນັກສັງຄົມສົງເຄາະ ແລະ ບຸກຄະລາກອນທາງສັງຄົມສົງເຄາະ ໃນການຫຼຸດຜ່ອນຄວາມສ່ຽງຕໍ່ໄພພິບັດ ແລະ ການຕໍ່ຕ້ານສະພາບອາກາດໃນລາວ. ຜ່ານມາປະເທດລາວໄດ້ປະສົບກັບຜົນກະທົບທີ່ເພີ່ມຂຶ້ນຈາກການປ່ຽນແປງຂອງດິນຟ້າອາກາດ ແລະ ໄພພິບັດທາງທຳມະຊາດ ເຊັ່ນ ໄພນ້ຳຖ້ວມ, ໄພແຫ້ງແລ້ງ ແລະ ດິນເຈື່ອນ ໄດ້ທຳລາຍຊຸມຊົນ, ກາຍເປັນສິ່ງທ້າທາຍອັນໃຫຍ່ຫຼວງຕໍ່ສະຖຽນລະພາບທາງດ້ານເສດຖະກິດ ແລະ ສັງຄົມ. ຕໍ່ກັບສິ່ງທ້າທາຍດັ່ງກ່າວ, ນັກສັງຄົມສົງເຄາະ ແລະ ບຸກຄະລາກອນທາງສັງຄົມສົງເຄາະ ໄດ້ມີບົດບາດທີ່ສຳຄັນຫຼາຍໃນການຕອບໂຕ້ວິກິດການ, ພ້ອມທັງຊ່ວຍເຫຼືອປະຊາກອນທີ່ມີຄວາມສ່ຽງ ແລະ ຮັບປະກັນວ່າຊຸມຊົນທີ່ຖືກຜົນກະທົບຈະໄດ້ຮັບການເບິ່ງແຍງ, ປົກປ້ອງ ແລະ ການຊ່ວຍເຫຼືອ. ການສະເຫຼີມສະຫຼອງວັນສັງຄົມສົງເຄາະອາຊຽນໃນມື້ນີ້ ເພື່ອເປັນການແບ່ງປັນຄວາມຮູ້, ການດຳເນີນງານທີ່ດີທີ່ສຸດ ແລະ ປະສົບການຮັບຮູ້ວ່າ ນັກສັງຄົມສົງເຄາະບໍ່ພຽງແຕ່ເປັນຜູ້ໃຫ້ການຊ່ວຍເຫຼືອໃນເວລາທີ່ເກີດໄພພິບັດເທົ່ານັ້ນ, ພວກເຂົາເຈົ້າເປັນຜູ້ສະໜັບສະໜູນ, ຜູ້ອຳນວຍຄວາມສະດວກ ແລະ ຜູ້ສ້າງການປ່ຽນແປງຫຼາຍກວ່າການບັນເທົາທຸກ, ເພື່ອຮັບປະກັນທາງສັງຄົມ ແລະ ເພີ່ມຄວາມເຂັ້ມແຂງທາງດ້ານການກຽມພ້ອມຄວາມຮັບມືໄພພິບັດໃນລະດັບຊຸມຊົນ, ຍົກສູງປະສິດທິພາບ, ປະສິດທິຜົນຂອງການບໍລິການທາງສັງຄົມ ໂດຍຜ່ານວຽກງານສັງຄົມສົງເຄາະ ໃນການຫຼຸດຜ່ອນຜົນກະທົບຈາກການປ່ຽນແປງຂອງດິນຟ້າອາກາດ ແລະ ໄພພິບັດ.